Welcome to Kuang Si Waterfall. ຍິນດີຕ້ອນຮັບທຸກທ່ານ ໄປ ເຂົ້າໄປເຖິງຕາດໄດ້ເລີຍ ຕາດກວາງຊີ. ໄປພີ່ນ້ອງ ຕາມມາ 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 ຕາມກັນມາ. ບັນຍາກາດລື່ນລົມ ສົມຊື່ນ ໜ້າຊື່ນຊົມທີ່ສຸດເລີຍ ປະທັບຕາປະທັບໃຈ. ສູບເອົາອາກາດເຂົ້າໃນປອດຢ່າງຜາສຸກ. ພໍ່ທັງສອງໜ່ວຍຄົງຈະດີໃຈເປັນພິເສດພິເສດເລີຍລະມື້ນີ້ນີ້. ນີ້ບໍລິເວນທາງຍ່າງເຂົ້າໄປຫາຕາດ. ເບິ່ງລອບໆຂ້າງພີ່ນ້ອງ. ໂອ້ ແສນອຸດົມສົມບູນ. ພືດພັນທັນຍາຫານເນາະ. ຕາດແຫ່ງນີ້ກໍເປັນຕາດບ້ານຕາດເມືອງ ຮັບເອົາແຂກຕ່າງປະເທດໂດຍບໍ່ຈຳກັດເລີຍເນາະ. ເກັບພາບບັນທຶກໄວ້ ເພື່ອເປັນອະນຸສອນ ຫຼືວ່າຄວາມຊົງຈຳ ຊຶ່ງໄດ້ມີໂອກາດມາຢ້ຽມເຢືອນທ່ອງທ່ຽວສະຖານທີ່ແຫ່ງນີ້ ຊຶ່ງຂ້າພະເຈົ້າເອງໃນນາມສ່ວນຕົວກໍມີໂອກາດໃນຊີວິດນີ້ຄັ້ງແລກຄັ້ງທຳອິດເນາະ ທີ່ໄດ້ມາສຳຜັດຄວາມສົດຊື່ນຕົວຈິງແບບນີ້. ຄວາມຈິງທາງຂ້າງນີ້ກໍອາດຈະເປັນສວນສັດບໍ່ນີ້ບໍ? ສວນສັດແມ່ນ. ຈະເປັນສວນສັດ ແຕ່ວ່າບໍ່ຮູ້ວ່າມີຕົວສັດຢູ່ຫຼືບໍ່ຕອນນີ້ເວລານີ້. ຖ້າມີກໍຄົງຈະເປັນປະເພດໂຕແບ ໂຕສິງເນາະ. ອາດຈະມີໂຕສິງ. ມີ ແນ່ນອນ. ເອົາ ໂຕໝີບໍ? ມີບໍ? ມີບໍ? ໃສ? ນອນທາງເທິງພຸ້ນເດ. ໃສ? ນີ້ ນອນທາງເທິງ. ຍັງບໍ່ເຫັນຜ່ານຕາ. ນີ້. ໂອ້ ໝີ ເປັນໝີໃສ. ນີ້. ໂອ້ ໂອເຄ ໂອເຄ ໃກ້ໆນີ້ເອງ. ເຈົ້າຂອງລະຫຼຽວຫາຢູ່ໄກໂພດ. ອັນນອນຕຸກມຸກ ພຸ້ນ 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 ພຸ້ນ. ໂຕໝີ ເບິ່ງເດີ ສັງເກດຢູ່ຊັ້ນເທິງ ຊັ້ນສຸດ ເພິ່ນບໍ່ລຸກຍໍຂຶ້ນມາໃຫ້ເບິ່ງ ກໍເລີຍເຫັນແຕ່ພຽງສ່ຳນີ້ ເຫັນໜ້າເພິ່ນແລ້ວ. ສະບາຍດີ ສະບາຍດີບໍ່? Hello, hello, Mister Bear. Mister Bear, hello, how are you? ໂອ້ ເຮັດຈັ່ງໃດກໍບໍ່ຕື່ນແລ້ວ. ນອນສະບາຍ. ຢ່າກວນຂ້ອຍເດີ ຊິວ່າຊັ້ນຕິໃນໃຈ. ອ້າວ ບໍ່ລົບກວນແລ້ວ. ດຽວໄປ ເດ້ ນັ່ງກິນຢູ່ພຸ້ນກໍມີເດ້. ຂຶ້ນໄປຕໍ່ ດຳເນີນການຍ່າງຕໍ່. ຄ່ອຍເດີ ອັນຖ່າຍຫາງໄມ້ຫຼາຍ ຢ້ານຂອງຫຼຸດ. ຢ້ານກ້ອງຫຼຸດ ບໍ່ໄດ້ຢ້ານຫົວຄົນສັກ. ຢ້ານກ້ອງຫຼຸດ. ອໍ ເບິ່ງລອບໆ ພີ່ນ້ອງ ລາບລື່ນຮົ່ມເຢັນເປັນພິເສດເລີຍ. ເຮົາຂຶ້ນພີ້ໄດ້ປ້າ? ນີ້ມາເບິ່ງໝີພຸ້ນນະ. ອໍ ຂຶ້ນມາເບິ່ງໝີຊິບໍ? ມີທາງຂຶ້ນແທ້ຢູ່ພຸ້ນແມ່ນບໍ່? ປີນພູສອງໜ່ວຍມື້ວານນີ້ ພູພະທາດພູສີແດ່ ແລ້ວກໍພະທາດອັນນ່າ ພູງອຍ ຂຶ້ນໄປເບິ່ງຈຸດຊົມນາງຢູ່ທີ່ພູງອຍ. ມື້ນີ້ຄິດວ່າຈະບໍ່ໄດ້ປີນອີກ ບໍ່ໄດ້ໃຊ້ຫົວເຂົ່າ ບໍ່ໄດ້ໃຊ້ຂາ ກໍປາກົດວ່າໄດ້ຂຶ້ນຂັ້ນໄດມານີ້ປະມານຫ້າຫົກຂັ້ນ ກໍໂອເຄຢູ່. ນີ້ກໍຄືເນາະ ໝີແດງ ໝີດຳ ແຕ່ວ່າເພິ່ນຂຽນໃສ່ນີ້. ກ່ອນຈະໄປເຖິງຕາດກໍໄດ້ຊົມສັດ ສິ່ງທີ່ມີຊີວິດຈິງໆ ຕົວເປັນໆເລີຍເນາະ. ເທິງຮ້ານກໍມີ ຈັກໂຕເທິງຮ້ານຫັ້ນ ສອງຫຼືສາມ? ຢູ່ເທິງສາມ ຢູ່ລຸ່ມນີ້ຍ່າງບຽນຢູ່ນີ້ຕົວໜຶ່ງ. ສົງໄສເພິ່ນຢາກໄປຫາໝູ່ເພິ່ນຕິ ຍ່າງບຽນແນມຫາໝູ່ຢູ່ທາງເທິງພຸ້ນ. ຢູ່ພຸ້ນກໍມີ ຢູ່ຊັ້ນຕໍ່ໄປພຸ້ນກໍມີໜ້ອຍໜຶ່ງ. ຊູມເລນຂອງຂ້າພະເຈົ້າຊູມມາໄກໄດ້ສຸດພຽງແຕ່ເທົ່ານີ້ໜຶ່ງ. ມີນ້ຳໃສໄຫຼລິນ ເ ໃຫ້ເພິ່ນໄດ້ຢູ່ແບບທຳມະຊາດຢ່າງເຍືອກເຢັນ. ໂອເຄ ຈີນເນາະ ມີພາສາຈີນ ພາສາອັງກິດ ພາສາລາວ ໂດຍ ຂອບໃຈ ຂອບໃຈ. ອັນນີ້ຊື່ໝີຈຳພວກນີ້ເປັນໝີປະເພດໝີຄວາຍ. ໄປ ເດີນທາງຕໍ່ ຍ່າງໄປຕໍ່ ໄປຫາມຸ່ງໜ້າເຂົ້າໄປສູ່ຕາດເລີຍ.